ສະບາຍດີ ມາພົບກັບຂ້າພະເຈົ້າເນາະ ຄືນເນາະ ຍໍເລເນາະ ຫຼືວ່າຈັນທະຄານ. ຂ້າພະເຈົ້າເກີດວັນທີ 1 ເດືອນ 5 ປີ 88 ເນາະ ຕອນນີ້ອາຍຸ 37 ປີ ຍັງບໍ່ມີເມຍເນາະ. ສາເຫດທີ່ບໍ່ມີເມຍ ຍ້ອນບໍ່ມີເງິນແຕ່ງ, ສອງມາ ສາມມາ ມີເງິນແຕ່ງຢູ່ ພໍ່ແມ່ຊິໄປແຕ່ງໃຫ້ ແຕ່ບໍ່ມີເງິນລ້ຽງເຂົາ. ມີເງິນເດືອນ 2 ລ້ານເນາະ ໄດ້ກິນເງິນເສຍກຳລັງແຮງງານ ບໍ່ມີປັນຍາແຕ່ງເນາະ. ດຽວນີ້ເປັນຫຍັງຂ້າພະເຈົ້າຄືອອກວຽກເນາະ? ຍ້ອນວ່າເຂົ້າປຽກ ກິນແຕ່ເຂົ້າປຽກຖ້ວຍໜຶ່ງ 30 ພັນ ຂັ້ນຕ່ຳເນາະ ເຂົ້າປຽກເນາະ ຖ້ວຍ 30 ພັນໃນເມືອງເນາະ ຢູ່ນະຄອນຫຼວງເນາະ ຫຼືຢູ່ຕ່າງແຂວງຄືກັນເນາະ 10 ຖ້ວຍ ບໍ່ແມ່ນ 10 ຖ້ວຍ ມື້ໜຶ່ງສາມຖ້ວຍ 90 90 ບາດນີ້ 10 ມື້ 9 ແສນ ສາມເກົ້າ 27 2 ລ້ານ 7 ເດືອນໜຶ່ງ ເງິນເດືອນມີແຕ່ 2 ລ້ານ ແລ້ວສຸກຸມກິນ. ພະນັກງານບໍ່ມີເປັນຄູບໍ່ 3 ລ້ານປາຍ ຫຼືວ່າທັງ 3 ລ້ານ ຫຼືວ່າ 2 ລ້ານປາຍ ຫຼືວ່າ 2 ລ້ານ ຫຼືວ່າລ້ານແປດ. ທະຫານແມ່ນເທົ່າໃດ? 8 ແສນ ຕຳຫຼວດລ້ານຫ້າ. ທ່ານນາຍົກເພິ່ນຊິຂຶ້ນໃຫ້ 2 ລ້ານ 2 ອັນຂຶ້ນປີເກົ່າປີກາຍນີ້ກໍບໍ່ຂຶ້ນເນາະ ເຫຼືອແຕ່ 2 ລ້ານ ຫຼືວ່າລ້ານແປດ ຫຼືວ່າ 8 ແສນ ຫຼືວ່າລ້ານຫ້າເນາະ. ເງິນເດືອນບໍ່ກຸ້ມກິນເນາະ ທະຫານ ຕຳຫຼວດກໍອອກການຫຼາຍໆ ເຂົາໄປ ສ່ວນຫຼາຍເຂົາໄປໄທ ແລ້ວກໍໄປເກົາຫຼີເນາະ ເກົາຫຼີກໍໄດ້ເດືອນໜຶ່ງ 30 ລ້ານເນາະ. ຄັນໄປເຮັດຢູ່ໂຮງງານກໍໄດ້ເດືອນໜຶ່ງ 50 ລ້ານເນາະ ຄືພີ່ນ້ອງຂ້າພະເຈົ້າໄປເນາະ ຢູ່ໂຮງງານທອດໄກ່ເນາະ ເດືອນໜຶ່ງ 50 ລ້ານເນາະ. ກຸ້ມກິນ ເຂົາອອກໝົດ ທະຫານກໍອອກ ຄູກໍ ຄູອາສາກໍເງິນເດືອນລ້ານ ລ້ານແປດເນາະ ຄູອາສາເນາະ. ແຕ່ບາງບ່ອນກໍບໍ່ໄດ້ ບາງບ່ອນກໍໄດ້ ບາງບ່ອນກໍເຂົາກໍໃຫ້ໂກຕ້າໝົດແລ້ວເນາະ. ແລ້ວກໍດຽວນີ້ເອົາທະຫານມາເປັນຄູອາສາເນາະ ໃຫ້ເຂົາຮຽນຈະໄດ້ນັກຮຽນ ເຂົ້າຊິກິນຍັງບໍ່ມີລະ ອາຫານຊິກິນກໍບໍ່ມີລະ ໃຫ້ເຂົາຮຽນ ຈັ່ງໃດຊິຮຽນໄດ້ເນາະ. ຂາດສານອາຫານ ສະໝອງກໍບຳລຸງບໍ່ໄດ້. ບັດຄົນລວຍ ລວຍໂພດ ຕົວຢ່າງວ່ານາຍົກບໍ່ ຊິນາຍົກເນາະ ແຕ່ລະປະເທດເນາະ ແລ້ວຕົວຢ່າງນາຍົກລາວກໍລວຍເນາະ ຫຼືວ່ານາຍົກລັດຖະມົນຕີ ແຕ່ລະລັດຖະມົນຕີເນາະ ເຮືອນນີ້ ລົດນີ້ ປາຍເປົາໝົດເນາະ ເປົາໝາກແປດ ເປົາໝາກເກົ້າ ເປົາໝາກເຈັດ ເປົາໝາກຫົກເນາະ. ລູກບໍ່ເມຍ ບໍ່ມີລູກ ລົດຄວາຍຄັນເນາະ ບໍ່ເຊື່ອໄປເບິ່ງກໍໄດ້ເນາະ ແຕ່ລະເຮືອນ. ອັນບໍ່ແມ່ນຂ້າພະເຈົ້າເວົ້າລາເນາະ ອັນຂ້າພະເຈົ້າໄປເຫັນແລ້ວເນາະ. ຂ້າພະເຈົ້າກໍລົມລູກຫຼານສາວລັດຖະມົນຕີຄືກັນເນາະ ແລ້ວກໍລົມຫຼານສາວອັນຮອງປະທານປະເທດເນາະ ຂ້າພະເຈົ້າເຄີຍລົມເນາະ. ປານນີ້ຢາທໍ່ຕູ້ເນາະ ຊື້ໜູຢາທໍ່ຕູ້ເນາະ ຂ້າພະເຈົ້າ ແຟນເກົ່າຂ້າພະເຈົ້າ ແລ້ວກໍຊື້ຫຼ້າເນາະ ຜົມເຂເນາະ ຜົມເຂນີ້ລັດຖະມົນຕີກະຊວງກະສິກຳປ່າໄມ້ ຢາທໍ່ຕູ້ນີ້ຮອງປະທານປະເທດເນາະ ຂ້າພະເຈົ້າເຄີຍລົມເນາະ. ໄປຖາມຄົນຢູ່ຫ້ອງການກໍໄດ້ ບໍ່ເຊື່ອເນາະ ຖາມແກ້ວດອກໄມ້ເນາະ ແກ້ວດອກໄມ້ ວົງພະຈັນເນາະ ຢູ່ກົມຄຸ້ມຄອງການທ່ອງທ່ຽວ ກະຊວງຖະແຫຼງຂ່າວ ວັດທະນະທຳທ່ອງທ່ຽວ ວ່າຂ້າພະເຈົ້າເຄີຍລົມບໍ່ ຊື້ໜູເນາະ ຢາທໍ່ຕູ້ເນາະ. ແລ້ວກໍໄປຖາມອັນ ທອນເນາະ ທອນຢູ່ ດຽວນີ້ເປັນຫົວໜ້າ ເປັນຮອງກົມເນາະ ຮອງກົມຢູ່ອັນກະຊວງການຕ່າງປະເທດເນາະ. ແລ້ວກະນະແກ້ວເນາະ ຢູ່ກະຊວງ ແຕ່ລະກະຊວງມີໝູ່ຂ້າພະເຈົ້າໝົດເນາະ ສຳນັກງານນາຍົກກໍມີ ແຕ່ລະແຂວງກໍມີໝົດ ເພາະວ່າຂ້າພະເຈົ້າຮຽນຢູ່ປາກປາສັກ ແລ້ວກໍຮຽນສາມບ່ອນເນາະ ປາກປາສັກ ຈົບເລຂາເນາະ ເປັນຫົວໜ້າຫ້ອງຜູ້ທຳອິດ ແລ້ວກໍຂຶ້ນໄປຮ້ອງເພງຊາດເນາະ ແລ້ວກໍຮຽນຢູ່ທ່ອງທ່ຽວເນາະ ຄະນະສັງຄົມ ວິຊາທ່ອງທ່ຽວ ຄະນະສັງຄົມ ວິທະຍາສາດສັງຄົມ ມະຫາໄລແຫ່ງຊາດເນາະ ເປັນຫົວໜ້າຫ້ອງຜູ້ທຳອິດເນາະ ແລ້ວກໍເປັນຫົວໜ້າຊາວໜຸ່ມເນາະ ແລ້ວກໍວຽກງານຊີເກມ ຂ້າພະເຈົ້າຍາມເປັນຫົວໜ້າຍາມເຄິ່ງສະໜາມເນາະ ໂຊນ 4 ເນາະ ຂ້າພະເຈົ້າຍາມເນາະ ຫົວໜ້າ ແລ້ວກໍມີອ້າຍນັນຢູ່ສຳນັກງານ ຢູ່ອັນ ອ້າຍນັນເປັນຫົວໜ້າຂ້າພະເຈົ້າເນາະ ຢູ່ອັນ ດຽວນີ້ເປັນເລຂາທ່ານຜູ້ນ້ອຍເນາະ ເລຂາຊົນເຜົ່າຜູ້ນ້ອຍເນາະ ຢູ່ຫຍັງເກາະ ຢູ່ສະພາແຫ່ງຊາດເນາະ ເຮັດວຽກຊີເກມເໝືອນກັນເນາະ. ຂ້າພະເຈົ້າກໍໄດ້ແບບທະຫານຕຳຫຼວດຕອນຊີເກມໄດ້ກິນແຕ່ເຂົ້ານຳຂ້າພະເຈົ້າເນາະ ເພາະຂ້າພະເຈົ້າໄປຟ້ອງອັນ ເຂົາເຈົ້າວ່າທະຫານມາຊ່ວຍ ຕຳຫຼວດມາຊ່ວຍເນາະ ຄົນນັ້ນແບບວ່າຍາດຊິງກັນ ຜູ້ບໍ່ມີປີ້ ຜູ້ມີປີ້ເນາະ ຍາດຊິງກັນເຂົ້າເນາະ ຂ້າພະເຈົ້າວ່າບໍ່ໄດ້ ຂ້າພະເຈົ້າໄປຟ້ອງຫົວໜ້າບໍລິສັດເນາະ ວົງຂັນຕີເນາະ ປະມູນປີ້ຫັ້ນຕື້ໜຶ່ງ ແຕ່ວ່າຂາຍປີ້ໄດ້ 5 ຕື້ເນາະ. ເຂົາເຈົ້າກໍວ່າລ້ຽງດີເນາະ ເອົາເງິນໃຫ້ຕຳຫຼວດທະຫານ ເອົາເງິນໃຫ້ອັນ ແລ້ວກໍເອົາເຂົ້າໃຫ້ຕຳຫຼວດທະຫານ ແຕ່ປົກກະຕິທະຫານກໍມີອັດຕາກິນຢູ່ແລ້ວ ແຕ່ຕຳຫຼວດເນາະ ແຕ່ວ່າຂ້າພະເຈົ້າກໍ ເຂົາວ່າເຂົາບໍ່ໄດ້ກິນເຂົ້າ ບໍ່ມີເວລາໄປຊື້ເຂົ້າ ກໍເລີຍວ່າເຂົາເອົາເຂົ້າມາໃຫ້ເນາະ ບອກເອື້ອຍນ້ອຍ ແລ້ວກະເອື້ອຍສຸເນາະ ອ້າຍນັນເນາະ ເຮັດວຽກນຳບໍລິສັດໂຄງການຕີເນາະ. ຂ້າພະເຈົ້າກໍຮຽນຢູ່ຄະນະສຶກສາສາດ ຄູພາສາອັງກິດບໍ່ຈົບເນາະ ຢູ່ປີ 4 ແລ້ວອອກເນາະ. ສາເຫດທີ່ອອກຫັ້ນ ຂ້າພະເຈົ້າມັນຍ້າຍໄປພາກຄ່ຳເນາະ ຍ້າຍໄປພາກຄ່ຳແລ້ວມັນແບບ ຕຳອິດຂ້າພະເຈົ້າເສັງໄດ້ມະຫາໄລເນາະ ເສັງໄດ້ຄູພາສາອັງກິດໄດ້ກິນເງິນເດືອນເນາະ ແລ້ວຖາມອາຈານວ່າຍ້າຍໄປພາກຄ່ຳໄດ້ບໍ່? ໄດ້ ແຕ່ວ່າຂ້າພະເຈົ້າກໍເລີຍບໍ່ ແລ້ວບັດນີ້ອາຈານວ່າບໍ່ ໄປຖາມແລ້ວບັດນີ້ວ່າໄດ້ເງິນເດືອນຄືເກົ່າເນາະ ສຸດທ້າຍມາໄປເອົາເງິນໄປເສຍຄ່າເທີມເພິ່ນບໍ່ໃຫ້ ເອົາບໍ່ໄດ້ແນວວ່າຊັ້ນ ຕົວະ ແລ້ວຂ້າພະເຈົ້າກໍເລີຍເສຍໃຈ ກໍເລີຍວ່າອອກເນາະ. ເພາະວ່າຂ້າພະເຈົ້າຈົບມາປະລິນຍາຕີພາສາ ປະລິນຍາຕີທ່ອງທ່ຽວເນາະ ກໍຊິເອົາປະລິນຍາຕີອີກກໍຄືເກົ່າເນາະ ກໍເລີຍບໍ່ເອົາເນາະ. ອັນທີສອງ ຂ້າພະເຈົ້າປ່ວຍເດ້ ຂ້າພະເຈົ້າໄປເຮັດວຽກນຳບໍລິສັດວົງຂັນຕີເນາະ ຖ່າຍໜັງຜ້າພັນຄໍສີແດງ ແລ້ວກໍສີ່ແພ່ງ ສາມແພ່ງເນາະ ນັ້ນກໍນ້ອງຮັກເນາະ ແລ້ວຂ້າພະເຈົ້າກໍເຄີຍເຮັດວຽກຢູ່ຄ້າຍທີເຄເນາະ ຖ່າຍໜັງລຸຍໃບຕອງເນາະ. ທັງໝົດທັງມວນເວົ້າມານີ້ ໄປເບິ່ງກໍໄດ້ ເຮືອນປະທານປະເທດ ເຮືອນນາຍົກ ເຮືອນລັດຖະມົນຕີ ມີ ເຂົາບໍ່ຂຶ້ນເງິນກໍໄດ້ພວກນີ້. ເປັນຫຍັງຄືບໍ່ຂຶ້ນເງິນກໍໄດ້? ຢູ່ສະພາຄືກັນເນາະ ເຂົາມີເງິນນ້ຳມັນລົດ ເງິນກິນເຂົ້າ ເງິນນ້ຳມັນລົດ ເງິນຄ່າໂທລະສັບ ເງິນກິນເຂົ້າບໍ່ມີເນາະ ເງິນນ້ຳມັນລົດ ເງິນຄ່າໂທລະສັບ ມີກອງປະຊຸມກໍເງິນເປີດກອງປະຊຸມ ເງິນປິດກອງປະຊຸມອີກຫັ້ນນະ. ເຂົາມີເງິນເນາະ ມີເງິນໂຄງການອີກ ໂຄງການໜຶ່ງເປັນຕື້ສອງຕື້ເນາະ ຂຽນໂຄງການໜຶ່ງເນາະ ບັນຢູ່ກົມໜຶ່ງ ຫຼືວ່າຢູ່ບ່ອນໜຶ່ງເນາະ ເຂົາບໍ່ຂຶ້ນກໍໄດ້ເນາະ. ແຕ່ພະນັກງານວິຊາການຄືເຮົານີ້ຕິ ໄດ້ແຕ່ເງິນເດືອນເນາະ ຕົວຢ່າງໄດ້ໄປຕ່າງແຂວງຊະ ບາງບ່ອນກໍໄດ້ແຕ່ອັດຕາກິນ ອັດຕານອນ ແລ້ວກໍແລ້ວ. ຄັນປະຢັດໄດ້ກໍໄດ້ ຄັນປະຢັດໄດ້ກໍໝົດ ດີບໍ່ດີເປັນໜີ້ເປັນສິນຊ້ຳ. ບາງຄົນໄດ້ໄປຕ່າງປະເທດເນາະ ໄປຕ່າງປະເທດກໍເຂົາແລ່ນໃຫ້ໝົດ ປີຫຍອກປີຫຍົນ ແຕ່ວ່າເງິນຊື້ນັ້ນຊື້ນີ້ແມ່ນເຮົາຊື້ເອງເນາະ ເຂົາບໍ່ມີເງິນໃຫ້ເນາະ. ຢາກກິນເລີຍຊື້ກິນ ເຂົາບໍ່ມີເງິນແລ້ວກໍແລ້ວ. ບາງຄົນ ເວົ້າງ່າຍໆເນາະ ພວກເຈົ້ານາຍເຂົາສະບາຍເນາະ. ຢ່າເຫັນວ່າຂ້ອຍເວົ້າຄວາມຈິງ ໄປເບິ່ງໂລດເນາະ ເຮືອນນາຍົກບໍ່ ຫຼັງບັກໃຫຍ່ ມີລົດຂີ່ ມີລູກຫຼານກໍມີລົດຂີ່ ມີທຸລະກິດເນາະ ຄືປ້ຳນ້ຳມັນບໍ່ ຄືບໍລິສັດນັ້ນບໍລິສັດນີ້ ກໍມີເສັ້ນສາຍ ມັນຄືທະນາຄານ ທະນາຄານຮ່ວມພັດທະນາ ກໍເປັນຂອງລູກຊາຍທ່ານພົນຕີ ຍົວວິຈິດເນາະ ຄືທະນາຄານລາວຫວຽດ ກໍລູກຮັກຂອງທ່ານສົມສະຫວັດ ເລັ່ງສະຫວັດເນາະ ຄືສາມຫຼ່ຽມທອງຄຳ ກໍເປັນນ້ອງຮັກຂອງທ່ານສົມສະຫວັດ ເລັ່ງສະຫວັດເນາະ. ຕະກີ້ແມ່ນຄືພາກສັ້ນກໍເປັນຂອງອາປິງເນາະ ອາປິງນີ້ເປັນຂົວຕໍ່ຂອງເຈົ້າເຫວີຍເນາະ ເອົາເຈົ້າເຫວີຍມາ ເອົານັກທຸລະກິດມາລົງທຶນຢູ່ສີພັນດອນເນາະ ເອົາທຶນຈີນມາເຮັດປາກສັ້ນກັບຂອງອາປິງເນາະ. ແປວ່າລັດຖະບານ ກໍຄືພວກຈີນນະ ເຂົາຄໍຣັບຊັນນະ ຄໍຣັບຊັນແລ້ວ ເຂົາເອົາເງິນມາໃຊ້ຢູ່ປະເທດເຮົາ ບັ້ນປາຍມາ ເຂົາມາໃຊ້ຊີວິດຢູ່ບ້ານເຮົາ. ຄືອາປິງກໍຖືກຕຳຫຼວດຈີນຈັບ ແລ້ວກໍໂທໄປຫາ ແລ້ວໃຫ້ລູກນ້ອງໂທໄປຫາເຈົ້າເຫວີຍເນາະ ເຈົ້າເຫວີຍກໍໜີເນາະ ສາມຫຼ່ຽມທອງຄຳຈຶ່ງຖືກຕຳຫຼວດຈີນ ຕຳຫຼວດລາວກວາດລ້າງເນາະ ແລ້ວກໍຈັບໄດ້ບັກຫຼາຍຄົນ. ເວົ້າມານີ້ບໍ່ມີຫຍັງຫຼາຍ ຄືຂ້າພະເຈົ້ານີ້ຢາກສ້າງກະແສ ຫຼືວ່າບໍ່ສ້າງກະແສ ເອົາໄປເບິ່ງຕົວຈິງເນາະ ວ່າເຮືອນນາຍົກໃຫຍ່ບໍ່ ເຮືອນລັດຖະມົນຕີນັ້ນລັດຖະມົນຕີໃຫຍ່ບໍ່ ຫຼືວ່າຫົວໜ້າກົມນັ້ນຫົວໜ້າກົມນີ້ມີລົດຂີ່ບໍ່ ຫຼືວ່າໄດ້ກິນເງິນ ຄືຂ້າພະເຈົ້າໄດ້ກິນເງິນ ມີເງິນນ້ຳມັນ ເງິນໂທລະສັບແທ້ບໍ່. ເງິນໂທລະສັບດຽວນີ້ກໍຄືໂທລະສັບເຂົາໃຫ້ 600,000 ຊີ້ 800,000 ຊີ້ ເງິນນ້ຳມັນບັກຫຼາຍ ເງິນນ້ຳມັນ 800,000 ຫຼືວ່າລ້ານປາຍ 2 ລ້ານຊີ້ ຫຼາຍກວ່າເງິນເດືອນອີກຫັ້ນນະ. ອັນນີ້ຜູ້ໃດເຮັດວຽກນຳລັດເຮົາຊິຮູ້ເນາະ ຄືທະນາຄານພົງສະຫວັນກໍລູກຮັກຂອງຜູ້ໃຫຍ່ນະ ຄືຜູ້ໃຫຍ່ ແຕ່ຜູ້ໃຫຍ່ນີ້ມີເສັ້ນສາຍນະ ເສັ້ນສາຍຄຸນ ຄືມີເສັ້ນສາຍນຳກັນ ຄືເປັນດອງກັນ ຄືທ່ານທອງລຸນກັບທ່ານສະເຫຼີມໄຊ ກົມມະສິດ ກໍເປັນດອງກັນເນາະ ເຮັດດອງກັນເນາະ. ອັນນີ້ເວົ້າຄວາມຈິງ ຄັນຜິດກະ ມື້ນີ້ 7 ຄ່ຳເນາະ ຄັນຜິດຂ້າພະເຈົ້າເປັນຫຍັງໄປກໍໄດ້ເນາະ ຂໍເປັນຫຍັງກໍໄດ້ເນາະ. ຂໍຂອບໃຈເນາະ ບາຍບາຍ.